ຈະເຮັດແນວໃດລະພໍ່? ບໍ່ເຫັນ 2 ປີ ໃຫຍ່ເປັນສາວແລ້ວເນາະ. ເຮົາຕ້ອງໄດ້ປຶກສາພໍ່ກ່ອນ ວ່າພໍ່ຈະອະນຸຍາດຮັບໄປຫຼືບໍ່. ຖ້າມັນຄິດຢາກຈະໄປ ກໍປ່ອຍໃຫ້ມັນໄປ. ພໍ່ເຈົ້າເຮັດໃຫ້ຂ້ອຍບ້າ. ແຕ່ນ້ອງເອົາໄປບໍ່ໄດ້ແທ້ໆນາ. ເຈົ້າຄິດວ່າເຈົ້າເປັນໃຜ? ສ່ຳນີ້ມັນກໍພໍຢູ່ແລ້ວ. ທຸກຄົນຍັງໃຫ້ອະໄພ. ຄົນຕິດເອດ ເຂົາກໍເຄີຍໃຊ້ຊີວິດແບບເຮົາ ເຄີຍຢູ່ໃກ້ ສະໜຸກສະໜານນຳກັນ ໃຫ້ເຈົ້ານຶກເຖິງອະດີດທີ່ຜ່ານມາ ໃຫ້ຮູ້ວ່າເຂົາເຄີຍເປັນຄົນສຳຄັນ. ລອງຄິດເບິ່ງວ່າຖ້າເປັນເຈົ້າ ເຈົ້າຊິຮູ້ສຶກຈັ່ງໃດ ແລະຕອນນັ້ນເຈົ້າຈຶ່ງຊິຮູ້ວ່າ ຄວາມຮູ້ສຶກຂອງພວກເຂົານັ້ນມັນເສົ້າເຫຼືອເກີນ ສະນັ້ນເຮົາຕ້ອງເຕີມກຳລັງໃຈ. ຈົ່ງໃຫ້ກຳລັງໃຈໃຫ້ເຂົາສູ້ຕໍ່ໄປ. ເຖິງວ່າວັນນີ້ມັນຊິຍັງເຫຼືອບໍ່ຫຼາຍ ຄວາມຮັກທີ່ເຄີຍໃຫ້ເຂົາ ໃຫ້ເຂົາແດ່ໄດ້ບໍ່ ໃຫ້ເຂົາໄດ້ຄິດວ່າຍັງມີຄົນເຂົ້າໃຈ. ເພາະໂລກເອດມັນບໍ່ໄດ້ຕິດກັນພາຍນອກ ບໍ່ຕ້ອງບອກ ພວກເຮົາກໍຄົງເຂົ້າໃຈ. ຢ່າໄປດູຖູກຢຽດຫຍາມໃຫ້ເຂົາຊ້ຳໃຈ ເພາະເຂົາເປັນຄົນຢູ່ໃນໂລກນີ້ຄືກັນ. ໂອ້ຍ ເປັນແລ້ວນີ້. ໂອ້ຍ ໂອ້ຍ ຈະແມ່ນຢູ່ໄກ. ການຮຽນຂອງອ້າຍໃນປີນີ້ເປັນປີທີ 3 ແລ້ວ. ອີກບໍ່ເທົ່າໃດມື້ ອ້າຍກໍ ອັນນັ້ນ ເອື້ອຍບົວຫອມ ອ້າຍກອງຄຳລາວຂຽນມາວ່າ ລາວໃກ້ຈະສອບເສັງພາກຮຽນ 2 ແລ້ວໄດ໋ຫັ້ນເອື້ອຍ. ອັນນັ້ນ ເອື້ອຍບົວຫອມ ອ້າຍກອງຄຳນະ ລາວຮຽນແພດສາດທັງໝົດຈັກປີເກາະເອື້ອຍ? 5 ຫຼື 6 ປີນີ້ຕິບໍ? ຖາມເຮັດຫຍັງ? ຖາມກໍບໍ່ໄດ້ຊັ້ນບໍ? ອັນນັ້ນ ເອື້ອຍກໍຮັກອ້າຍກອງຄຳຢູ່. ບ້າ ຖາມໂລເລເລື່ອງຂອງຜູ້ໃຫຍ່ ນ້ອຍເທື່ອ. ຖາມກໍບໍ່ໄດ້ຊັ້ນ. ມາ ມາ ເອື້ອຍຊິອ່ານເອງ. ບໍ່ຈ້າງກໍບໍ່ໃຫ້. ມາໄວ ມາໄວ ມາໄວ. ໄດ້ກໍມາເອົາທັນເລີຍ. ຊິມາຫຼືບໍ່ມາ? ຄັນບໍ່ມາ ຈັບໄດ້ຊິ ຄືຕົວຊ້ຳໄປໝົດພຸ້ນແຫຼະ. ມາໄວ. ໄດ້ກໍມາເອົາໂລດ. ມາໄວ ມາໄວ. ມາໂລດ ມາເອົາ. ມາໄວ ມາໄວ. ອີ່ຫຍັງ ອີ່ຫຍັງ ສອງໄອ້ນ້ອງນີ້ ມັນເຮັດອີ່ຫຍັງກັນ? ຕາຍ ນຶກວ່າແມ່ນໃຜ ຈັນທິລານີ້. ເຈົ້າໄປໃສມາ? ເຮົາໄປເຮັດວຽກຢູ່ວຽງຈັນມາ. ສະບາຍດີເອື້ອຍຈັນທິລາ. ເອື້ອຍໄປເຮັດວຽກຢູ່ວຽງຈັນມາບໍ່ເອື້ອຍ? ເອື້ອຍຢ່າລືມເລົ່າເລື່ອງຢູ່ວຽງຈັນໃຫ້ນ້ອງຟັງແດ່ເດີ ຄືຊິມ່ວນເນາະ. ຕາຍ ສຳປາວນີ້ ບໍ່ເຫັນ 2 ປີ ໃຫຍ່ເປັນສາວແລ້ວເນາະ. ຢູ່ວຽງຈັນຫວາ? ກະມ່ວນລະບໍ? ຫາເງິນກະສະບາຍສະບາຍ ບໍ່ວ່າຊິໄປໃສມາໃສ ກໍໄດ້ຂີ່ແຕ່ ລົດເບັນ ລົດເກັງ ຊິໄປຂີ່ກຽນງົວ ກຽນຄວາຍ ຄືຈະບ້ານນອກນີ້ບໍ່ມີດອກ. ໂຕໄປເຮັດວຽກຢູ່ວຽງຈັນໄດ້ດີ ແລ້ວຄືຊິລືມຄວາມທຸກຢູ່ບ້ານນອກນີ້ໝົດລະຕິ? ໂອ້ຍ ກະແມ່ນໃຜຊິລືມພວກໂຕໄດ້ເກາະ? ອັນທີ່ເຮົາມາໃນມື້ນີ້ນະ ເຮົາກໍວ່າຈະ ຈຳປາ ຊື້ນ້ຳເປັບຊີໃຫ້ເອື້ອຍແດ່ໄປ. ນ້ຳເປັບຊີຫວາ? ຢູ່ບ້ານຂອງພວກເຮົາບໍ່ມີນ້ຳເປັບຊີດອກເອື້ອຍ. ຄັນຊິມີກໍຢູ່ພຸ້ນ ຟາກທົ່ງນາບ້ານຟາກນັ້ນພຸ້ນນະ. ຫວາ? ໂອ້ຍ ເອື້ອຍຫາແດ່ ເອື້ອຍຫິວນ້ຳແຮງໆ ກໍຊິກິນນ້ຳຢູ່ນີ້ ກໍຢ້ານເຈັບທ້ອງ. ໄປ ໄປມາແລ້ວຊິເລົ່າເລື່ອງວຽງຈັນສູ່ຟັງ. ແທ້ໃດ໋ ເອື້ອຍເກີງເດີ. ເອີ ເອື້ອຍບໍ່ຕົວະດອກ. ໄປ ໄປອີ່ຫຼ້າ ໄປ. ເຮົາປັດໃຫ້ກໍໄດ້. ບົວຫອມ ທີ່ເຮົາມາໃນມື້ນີ້ນະ ເຮົາວ່າຊິຊວນໂຕໄປເຮັດວຽກຢູ່ວຽງຈັນໄດ໋ຫັ້ນ ໂຕບໍ່ໄປກັບເຮົາຫວາ? ເລື່ອງໄປເຮັດວຽກຢູ່ວຽງຈັນນັ້ນ ເຮົາເອງກໍຄິດມາແຕ່ດົນແລ້ວ ແຕ່ເຮົາໄປນຳໂຕບໍ່ໄດ້ດອກ ເພາະວ່າປີນີ້ຈຳປາກໍຮຽນຈົບ ມ.3 ແລ້ວ ປີໜ້າກໍຈະຕໍ່ອຸດົມ. ຖ້າເຮົາໄປນຳໂຕ ໃຜລະຈະເບິ່ງນ້ອງ ແລະ ພໍ່ຂອງເຮົາ? ກະຍັງເອົາເຮັດແນວນີ້ນີ້ລະ ໂຕຈະຄືຕາຍຢູ່ບ້ານນອກນີ້ນະ. ຕື່ນມາພຸ້ນ ຢູ່ທົ່ງໄຮ່ທົ່ງນາ ຫຼັງສູ່ຟ້າ ໜ້າສູ່ດິນ. ເບິ່ງເຮົາແຕ່ກ່ອນແມ ແຂ້ງຂາເຕັມດ້ວຍຕຸ່ມຫອຍຄັນກິນ ສິ້ນຂາດໜ້າ ຜ້າຂາດຫຼັງ ເຮືອນຊິຢູ່ກໍຍັງບໍ່ມີ. ດຽວນີ້ເບິ່ງເຮົາແມ ເຮົາເປັນແນວໃດ? ສີພີລາຄົນເກົ່າສະໝໍ ເບິ່ງໃຫ້ມັນເຕັມຕາ. ທີ່ເຮົາມາໃນເທື່ອນີ້ ເຮົາກໍເອົາເງິນມາໃຫ້ແມ່ປຸກເຮືອນ ເຮົາຊິບໍ່ຍອມກັບໄປທຸກຄືເກົ່າອີກ. ບົວຫອມ ໂອ້ ເຮົາເຂົ້າໃຈໂຕໄດ໋ ແຕ່ກ່ອນອື່ນ ໂຕຕ້ອງຄິດເຖິງອະນາຄົດຂອງຕົວເອງກ່ອນ ຄິດເຖິງສະພາບຄອບຄົວ. ໂຕຊິຍອມທຸກແບບນີ້ຕະຫຼອດໄປຊັ້ນບໍ? ໂຕເຊື່ອເຮົາເທາະ ຖ້າໂຕໄປຢູ່ກັບເຮົາ ເຮົາຈະຊ່ວຍໂຕຫາເງິນ ແລ້ວສົ່ງມາໃຫ້ທາງບ້ານ. ເຮົາຄິດວ່າພໍ່ຂອງໂຕຄົງຈະບໍ່ວ່າຫຍັງດອກ. ພວກເຮົາຮຽນຈົບກັນມາກໍຕັ້ງ 3 ປີລະ ໂຕຍັງບໍ່ໄດ້ມີວຽກເຮັດງານທຳອີ່ຫຍັງ. ເຮົາບໍ່ຢາກເຫັນໂຕທຸກຄືຊຸມື້ນີ້ໃດ໋ ບົວຫອມ. ເຊື່ອເຮົາເທາະນາ ເນາະ. ແຕ່ເຮົາຕ້ອງໄດ້ປຶກສາພໍ່ກ່ອນ ວ່າພໍ່ຈະອະນຸຍາດເຮົາໄປຫຼືບໍ່. ປຶກສາພໍ່? ໂອ້ຍ ເຮົາຮັບຮອງເລີຍວ່າ ຖ້າໂຕຖ້າປຶກສາພໍ່ອີ່ຫຼີນະ ໂຕຈະຕ້ອງທຸກຕາຍຄາບ້ານນອກນີ້ຢ່າງແນ່ນອນເລີຍ. ເອົາຈັ່ງຊີ້ຊະ ເຮົາໃຫ້ເວລາໂຕນອນຄິດ ວ່າໂຕຊິໄປກັບເຮົາຫຼືບໍ່. ຖ້າໂຕຈະໄປ ມື້ອື່ນ 5 ໂມງເຊົ້າ ເຮົາຊິໄປຖ້າໂຕທີ່ທ່າເຮືອກໍແລ້ວກັນ. ເຮົາໄປກ່ອນລະ. ເອີ ສຳລັບເລື່ອງຄ່າເດີນທາງຫັ້ນ ບໍ່ຕ້ອງເປັນຫ່ວງດອກເດີ. ເຮົາຊິຈ່າຍໃຫ້ເອງ. ໂຕຄິດເບິ່ງໃຫ້ມັນດີໆເດີ. ພໍ່ ເອື້ອຍບົວຫອມຍັງບໍ່ທັນຕື່ນເທື່ອຫວານີ້? ອ້າວ ກະດຽວພວກລູກຕື່ນພ້ອມກັນບໍ່ແມ່ນຫວາ? ບໍ່ແລ້ວ ລູກຕື່ນມາລູກກໍອອກໄປຫົດຜັກເລີຍ ບໍ່ໄດ້ສົນໃຈ. ພໍ່ຕື່ນມາກໍເອົາຄວາຍໄປມັດຢູ່ທົ່ງພຸ້ນ. ບໍ່ວ່າ ແຕ່ລະມື້ພໍ່ໄກ່ຂັນປົກ ເອື້ອຍເຈົ້າກໍລຸກຕຳເຂົ້າແລ້ວ. ຫຼືວ່າເອື້ອຍບໍ່ສະບາຍຊັ້ນເນາະ? ຂຶ້ນມາເບິ່ງເອື້ອຍໄປ. ແມ່ນຫຍັງລູກ? ຈົດໝາຍເອື້ອຍບົວຫອມ. ຂໍຝາກພໍ່ທີ່ເຄົາລົບຂອງລູກ. ຖ້າພໍ່ໄດ້ອ່ານຈົດໝາຍສະບັບນີ້, ລູກຄົງຈາກພໍ່ໄປໄກແລ້ວລະ. ພໍ່ບໍ່ຕ້ອງເປັນຫ່ວງລູກ. ລູກຈາກໄປໃນຄັ້ງນີ້ກໍເພື່ອອະນາຄົດຂອງເຮົາ. ຕ້ອງການໃຫ້ພໍ່ມີຄວາມສຸກ ແລະ ຕ້ອງການໃຫ້ນ້ອງຈຳປາຮຽນຈົບ ແລະ ມີອາຊີບທີ່ດີຄືກັບຄົນອື່ນເຂົາ. ພໍ່, ຂໍໃຫ້ພໍ່ຈົ່ງອະໄພໃຫ້ລູກດ້ວຍ ແລະ ອວຍພອນໃຫ້ລູກເດີນທາງດ້ວຍຄວາມປອດໄພດ້ວຍເຖີດ. ຈຳປາ, ນ້ອງຈົ່ງຕັ້ງໃຈຮ່ຳຮຽນ. ຖ້າເອື້ອຍຫາເງິນໄດ້ແລ້ວ, ເອື້ອຍຈະຟ້າວກັບມາຫາພໍ່ ແລະ ນ້ອງ. ເບິ່ງພໍ່ແທນເອື້ອຍແດ່ເດີ. ຢ່າລືມນຸ່ງເສື້ອກັນໜາວແດ່. ເພາະຢູ່ບ້ານຂອງເຮົາໄລຍະນີ້ ອາກາດໜາວຫຼາຍ. ເອື້ອຍຄິດຮອດນ້ອງ ແລະ ພໍ່, ແຕ່ເອື້ອຍຈຳເປັນຕ້ອງໄດ້ໄປ. ເອື້ອຍລາກ່ອນ. ຈາກ ບົວຫອມ. ບັດນີ້ຈະເຮັດແນວໃດລະພໍ່? ຖ້າມັນຄິດຢາກຈະໄປ ກໍປ່ອຍໃຫ້ມັນໄປ. ລູກຈະໄປຂຽນໜັງສືສົ່ງອ້າຍກອງຄຳຢູ່ວຽງຈັນ ເພື່ອຊອກຫາລາວ. ຈຳປາ! ເປັນຍ້າຍໄປໃສ? ໜ້າບໍ່ອາຍ ໃຜແມ່ນທີ່ຮັກຂອງເຈົ້າ? ຊິອາຍເຮັດຫຍັງ ໃນເມື່ອມັນແມ່ນຄວາມຈິງ? ຄວາມຈິງອີ່ຫຍັງ ສອງຄົນນະ ຕຳຈອກກັນດີກວ່າ. ໄປ ອອກໄປເຕັ້ນລຳກັນຕໍ່. ຮາໂຫຼ ສະບາຍດີ ເຈົ້າ ບົວຫອມບໍ່ຢູ່ເດີ ນ້ອງຫວາ. ໂອ້ຍ ນ້ອງອອກໄປບໍ່ໄດ້ນະ ນ້ອງຄາແຂກ. ບໍ່ແມ່ນແນວນັ້ນ ອາຊີບຂອງນ້ອງບໍ່ເຄີຍລັງກຽດເງິນດອກ ແຕ່ນ້ອງອອກໄປບໍ່ໄດ້ແທ້ໆນະ. ໂອ້ຍ ອອກໄປບໍ່ໄດ້ແທ້ໆ ນ້ອງອອກໄປບໍ່ໄດ້. ຫູແຕກຫວາ? ເຂົາບອກວ່າເຂົາຄາແຂກ ເຂົ້າໃຈແດ່ເຈ້. ເຈົ້າເປັນບ້າ ມາເສຍມາລະຍາດນຳແຂກຂ້ອຍຈັ່ງຊີ້. ເອີ ບ້າ ເພາະເຈົ້າເຮັດໃຫ້ຂ້ອຍບ້າ. ບົວຫອມ ໂຕມາແຕ່ໃສ? ບົວຫອມ ໂຕຮູ້ບໍ່ ເຖົ້າແກ່ໂທຫາໂຕຕັ້ງຫຼາຍຄັ້ງແລ້ວ ເປັນຫຍັງໂຕບໍ່ເປີດມືຖືກ່ອນ? ໂຕບໍ່ໄປເຮັດວຽກຫວາ? ເຮົາບໍ່ສະບາຍ ພວກໂຕໄປຊະ. ຖ້າພວກເຮົາບໍ່ໄປເຮັດວຽກ ແລ້ວພວກເຮົາຈະເອົາເງິນຢູ່ໃສໄປຈ່າຍຄ່າເຊົ່າເຮືອນ? ມື້ອື່ນກໍຈະແມ່ນມື້ຈ່າຍຄ່າເຊົ່າຫ້ອງອີກແລ້ວ. ບໍ່ເປັນຫຍັງດອກ ເຮົາຈະເອົາໂທລະສັບໄປຂາຍ ແລ້ວຈະເອົາໄປຈ່າຍ. ອ້າວ ເອົາເຂົ້າໄປ ມີແຕ່ຜູ້ຄັກໆ. ມຸກດາ ໂຕຈະໄປໃສ? ໄປຮັບແຂກ. ເອີ ໄປໂລດ ຖ້າເຈົ້າເຮັດໃຫ້ຄົນອື່ນມີຄ່າຫຼາຍກວ່າຂ້ອຍ ໄປໂລດ. ສະບາຍດີທຸກຄົນ ຢູ່ພ້ອມໜ້າພ້ອມຕາກັນດີ. ບົວຫອມ ເປັນຫຍັງນ້ອງບໍ່ເປີດມືຖື? ຂ້ອຍໂທຫາເຈົ້າ ຈົນໂທລະສັບຈະເປັນໄຟຢູ່ແລ້ວ. ເຈົ້າຮູ້ບໍ່? ແຂກຕ້ອງການເຈົ້າ. ຂໍໂທດ ນ້ອງບໍ່ສະບາຍ. ເຈົ້າຈະໄປໃສ? ຂ້ອຍກຳລັງເວົ້າກັບເຈົ້າຢູ່. ຂ້ອຍຕ້ອງການພັກຜ່ອນ. ແມ່ນຫຍັງ? ພວກເຈົ້າເຮັດວຽກແບບນີ້ຫວາ? ມື້ໃດຢາກຈະໄປກໍໄປ, ມື້ໃດຢາກຈະຂາດກໍຂາດ. ຖ້າພວກເຈົ້າເຮັດວຽກແບບນີ້, ທຸລະກິດຂອງຂ້ອຍກໍເຈັງຕາຍລະຕິ. ເຖົ້າແກ່, ເຖົ້າແກ່, ບົວຫອມລາວບໍ່ສະບາຍແທ້ໆໃດ໋. ໃຫ້ພວກນ້ອງສອງຄົນໄປຮັບແຂກແທນກໍໄດ້. ບົວຫອມ, ເພິ່ນບໍ່ສະບາຍ, ໄປພັກຜ່ອນຊະ. ບໍ່ໄດ້! ຂ້ອຍບໍ່ໃຫ້ເຈົ້າໄປ. ຂ້ອຍໃດ໋ບໍ່ເຈັບ. ທ້າວນີ້ແມ່ນໃຜ? ຂ້ອຍແມ່ນໃຜໄປກ່ຽວນຳເຈົ້າ? ແມ່ນຫຍັງຊິບໍ່ກ່ຽວ? ເພາະຄົນຈຳພວກນີ້ແມ່ນຄົນຂອງຂ້ອຍ. ປ່ອຍນາງດຽວນີ້. ຂ້ອຍບໍ່ປ່ອຍ, ຊິມີບັນຫາຫຍັງ? ອ້າຍຜາສຸກ, ອ້າຍເມົາແລ້ວ, ມີຫຍັງມື້ອື່ນຄ່ອຍເວົ້າກັນ. ຂ້ອຍບໍ່ໄດ້ເມົາ. ຂ້ອຍຮູ້ວ່າພວກເຈົ້າຕ້ອງການເງິນໃຫ້ຄ່າເຊົ່າເຮືອນ. ບໍ່ເປັນຫຍັງ, ມື້ອື່ນຂ້ອຍຊິຫາມາໃຫ້. ແຕ່ມື້ນີ້ພວກເຈົ້າຕ້ອງຢູ່ນີ້ໝົດທຸກຄົນ. ເຈົ້າມີສິດຫຍັງມາຫາຄົນຈຳພວກນີ້? ເຈົ້າຄິດວ່າເຈົ້າເປັນໃຜ? ລວຍຫຼາຍຊະຫວາ? ຫຼືວ່າພວກແມງດາແທ້ໆ? ຂ້າບໍ່ຢາກປາກແຕກ, ອອກໄປຈາກຄົນຢູ່ນີ້. ເຈົ້າຫັ້ນແຫຼະຄວນເປັນຝ່າຍໄປ. ເຈົ້ານັ້ນຄວນໄປ. ເຈົ້ານັ້ນແຫຼະ. ເຈົ້ານັ້ນ. ພວກເຈົ້າທັງສອງຄົນນັ້ນແຫຼະ ອອກໄປດຽວນີ້. ອ້າຍຜາສຸກ ກັບໄປກ່ອນ. ໃຫ້ກຽດນ້ອງແດ່ເຖາະ. ເກັ່ງຫຼາຍ. ດຽວນີ້ເຈົ້າກ້າໄລ່ຂ້ອຍໜີຕໍ່ໜ້າຂອງຄົນອື່ນຈັ່ງຊີ້ຫວາ? ເຈົ້າຄິດວ່າເຈົ້າແມ່ນໃຜ? ໃຜເປັນຜູ້ອຸປະຖຳເຈົ້າ? ໃຜເປັນຜູ້ໃຫ້ເງິນເຈົ້າ? ດຽວນີ້ເຈົ້າເຫັນຄົນອື່ນມີຄ່າກວ່າເງິນຂອງຂ້ອຍຊະຫວາ? ຫຼືວ່າ ຢູ່ໃດ? ເຈົ້າຄິດວ່າເງິນຂອງເຈົ້າສາມາດຊື້ໄດ້ໝົດທຸກຢ່າງຊັ້ນຫວາ? ເງິນທຸກກີບ ທຸກອັດ ທີ່ພວກຂ້ອຍໄດ້ມາຈາກເຈົ້າ, ເຈົ້າຄິດວ່າພວກຂ້ອຍໄດ້ມາແບບຟຣີໆຊັ້ນຫວາ? ພວກຂ້ອຍຕ້ອງຍອມເອົາກຽດ ເອົາຄວາມສາວໄປແລກເອົາມັນມາ. ແມ່ນເຈົ້າຄິດວ່າພວກຂ້ອຍເປັນສາວບໍລິການ, ແຕ່ພວກຂ້ອຍກໍມີກຽດ ແລະ ສັກສີຂອງພວກຂ້ອຍ. ມີກຽດ? ຄົນຄືກັນກັບພວກເຈົ້າ ຍັງຮູ້ຄຳວ່າກຽດ ແລະ ສັກສີຢູ່ຫວາ? ຖ້າພວກເຈົ້າຮູ້, ພວກເຈົ້າຄວນໃຫ້ກຽດຂ້ອຍ. ຄົນທີ່ຂ້ອຍຈະໃຫ້ກຽດກໍຕໍ່ເມື່ອຄົນນັ້ນໃຫ້ກຽດຂ້ອຍເຊັ່ນດຽວກັນ. ດຽວນີ້ເຈົ້າຄິດວ່າບໍ່ມີຂ້ອຍ, ເຈົ້າຄົງຈະເອົາຕົວລອດແມ່ນບໍ່? ດີ, ເກັ່ງຫຼາຍ. ນັບແຕ່ມື້ນີ້ເປັນຕົ້ນໄປ, ຂ້ອຍຈະໄລ່ເຈົ້າອອກຈາກບ່ອນເຮັດວຽກ. ນ້ອງເອງກໍຈະຂໍລາອອກນັບຕັ້ງແຕ່ມື້ນີ້ເປັນຕົ້ນໄປ. ນ້ອງກໍຈະຂໍລາອອກເຊັ່ນດຽວກັນ. ໂອ້ ດີ, ເກັ່ງຫຼາຍ. ຮ່ວມຫົວກັນໄດ້ດີ. ອໍ, ຂ້ອຍຈະຈ່າຍໃຫ້. ດຽວຈະຫາວ່າຂ້ອຍໃຈຈືດໃຈດຳເກີນໄປ. ຂອບໃຈຕໍ່ຄວາມຫວັງດີຂອງເຈົ້າ. ກະລຸນາເອົາເງິນຂອງເຈົ້າອອກໄປຈາກເຮືອນຂ້ອຍດຽວນີ້. ແມ່ນຫຍັງ? ຄົນຄືກັນກັບເຈົ້າ ຮູ້ລັງກຽດເງິນຂຶ້ນມາແຕ່ມື້ໃດ? ໂອ້ໂຫ ຂ້ອຍລືມຄິດພໍ້ ຕອນຂ້ອຍພົບເຈົ້າຄັ້ງທຳອິດ ເຈົ້າຫາກໍມາແຕ່ບ້ານນອກໃໝ່ໆ ເປັນສາວບໍລິສຸດໄຮ້ດຽງສາ. ແຕ່ດຽວນີ້ຄົງຈະລະເມີນຳໄຟແສງສີເກີນໄປຕິບໍ? ຈຶ່ງອົບຮັງຂຶ້ນມາ. ແຕ່ເຈົ້າຈົ່ງຮູ້ເອົາໄວ້ວ່າ ກາ ເວລາໃດມັນກໍຕ້ອງເປັນກາຢູ່ແລ້ວ. ອອກໄປ! ອອກໄປດຽວນີ້! ອອກໄປ! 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 ບົວຫອມ. ເກດແກ້ວ ເກດແກ້ວ ໂຕເປັນຫຍັງ? ເຮົາຫິວ ເຮົາຫິວຢາ. ມຸກດາ ໄປຊື້ຢາໃຫ້ເຮົາແດ່ ໄວໆ. ຢຸດກ່ອນ ມຸກດາ. ເກດ ໂຕຕ້ອງເຂັ້ມແຂງ ໂຕຕ້ອງອົດທົນ ໂຕຕ້ອງເຊົາຈາກມັນ ໂຕຢ່າເອົາມັນມາບັງຄັບຊີວິດໂຕເອງອີກເລີຍ. ເຮົາພະຍາຍາມມາຫຼາຍຄັ້ງແລ້ວ ເຮົາທໍລະມານຫຼາຍ ບົວຫອມ. ມຸກດາ ໄປຊື້ຢາໃຫ້ໄວໆແດ່ ໄປແມ້ ໂອ້ຍ ເຮົາໃຈຈະຂາດຢູ່ແລ້ວ ໄປແມ້ ໂອ້ຍ. ຢູ່ໃນເກດແກ້ວ ໂຕຕ້ອງເຂັ້ມແຂງ ໂຕຕ້ອງຢຸດມັນແຕ່ວິນາທີນີ້ເປັນຕົ້ນໄປ. ຊີວິດຂອງພວກເຮົາ ສ່ຳນີ້ມັນກໍພໍຢູ່ແລ້ວ. ເຮົາຈະຖະຫຼຳຊີວິດຂອງພວກເຮົາໄປຮອດໃສອີກ? ໄປ! ໄປເກດແກ້ວ! ໄປ! ໂຕໄດ້ຍິນບໍ່? ໂຕຕ້ອງຢຸດມັນ. ໂຕຈະຍອມຕົກເປັນທາດຂອງມັນໄປຕະຫຼອດຊີວິດຈັ່ງຊັ້ນຫວາ? ບົວຫອມ ເຮົາຂໍຮ້ອງໂຕລະ ເຮົາຂໍເງິນຈຳນວນນີ້ໄປຊື້ຢາກິນ ພຽງແຕ່ມື້ນີ້ ແລະ ເຮົາຂໍສັນຍາວ່າ ມື້ອື່ນເຮົາຈະບໍ່ໄປຫຍຸ້ງກ່ຽວກັບມັນອີກ ເຮົາຂໍສັນຍາ. ມື້ນີ້ ມື້ອື່ນ ແລະ ຈະມີມື້ຕໍ່ໆໄປ. ຖ້າຫາກໂຕຜ່ານມື້ນີ້ບໍ່ໄດ້ ແລ້ວມື້ຕໍ່ໄປມັນຈະມີຄວາມໝາຍຫຍັງອີກ? ໂຕເຊື່ອເຮົາເຖາະ. ໂຕຮູ້ບໍ່? ໂຕຍັງມີພໍ່ ມີແມ່ ແລະ ອ້າຍເອື້ອຍນ້ອງ ລໍຖ້າໂຕກັບບ້ານ. ໂຕຢູ່ໃນເມືອງ ໂຕຍັງມີໂອກາດໄດ້ຮຽນຕໍ່ ອະນາຄົດທີ່ດີ ແລະ ອາຊີບທີ່ໝັ້ນຄົງ. ໂຕຕິດຢາບ້າ ໂຕຍັງສາມາດປິ່ນປົວ ແລະ ບຳບັດມັນໄດ້. ແຕ່ເຮົານີ້ຕິ ບໍ່ສາມາດໃຫ້ໂອກາດສຳລັບຕົວເຮົາເອງອີກແລ້ວ. ບົວຫອມ ໂຕເປັນຫຍັງ? ມີຫຍັງກໍເວົ້າໃຫ້ເຮົາຟັງແດ່ຕິ. ມື້ນີ້ເຮົາໄປຮັບຟັງຜົນກວດເລືອດມາ. ທ່ານໝໍໄດ້ບອກກັບເຮົາວ່າ ເຮົາຕິດເຊື້ອເອດສ໌. ບົວຫອມ ເຮົາຂໍໂທດ. ເຮົາຂໍສັນຍາວ່າ ເຮົາຈະເຂັ້ມແຂງ. ເຮົາຈະບໍ່ໄປຫຍຸ້ງກ່ຽວກັບມັນອີກ. ເຮົາຈະກັບໄປຫາພໍ່ແມ່ ອ້າຍເອື້ອຍນ້ອງຂອງເຮົາ. ເຮົາຈະກັບໄປຂໍໂທດເພິ່ນ ເພາະຜ່ານມາ ເຮົາເອົາແຕ່ໃຈຕົວເອງເກີນໄປ. ສຸດທ້າຍ ເຮົາກໍຕົກຢູ່ໃນສະພາບແບບນີ້. ເຮົາຈະກັບໄປຮຽນຕໍ່ໃຫ້ຈົບ ໃຫ້ສົມກັບຄວາມຕັ້ງໃຈຂອງພໍ່ແມ່ເຮົາທີ່ຕັ້ງເອົາໄວ້ ເພາະເພິ່ນຍັງໃຫ້ໂອກາດສຳລັບເຮົາສະເໝີ. ແມ່ນແລ້ວ, ເຮົາເອງກໍຈະກັບເມືອຫາເອື້ອຍຂອງເຮົາ, ເມືອຂາຍເຄື່ອງຊ່ອຍເອື້ອຍ. ກ່ອນພໍ່ແມ່ຂອງເຮົາຈະເສຍ, ເພິ່ນໄດ້ສັ່ງໃຫ້ເອົາໄວ້ໃຫ້ເຮົາຮັກກັນ, ເພາະເຮົາມີແຕ່ສອງອ້າຍນ້ອງເທົ່ານັ້ນ. ເຮົາພໍລະກັບອາຊີບແບບນີ້. ພວກເຮົາທຸກຄົນຄິດຖືກແລ້ວ. ບົວຫອມ, ໂຕເດ, ມື້ໃດຈະກັບບ້ານລະ? ເຮົາຄົງບໍ່ສາມາດກັບບ້ານໄດ້ ເພາະວ່າຖ້າເຮົາກັບໄປ ເຮົາກໍຈະໄປເປັນພາລະໃຫ້ພໍ່ ແລະ ນ້ອງສາວຂອງເຮົາ. ແຕ່ເພິ່ນຄົງບໍ່ໃຫ້ອະໄພເຮົາອີກແລ້ວ. ທຸກຄົນໃຫ້ອະໄພເນາະ. ອ້າຍກອງຄຳ, ຈຳປາ. ນ້ອງບໍ່ໄດ້ເຮັດຫຍັງ. ພໍ່, ລູກຂໍໂທດ, ລູກຜິດໄປແລ້ວ. ບົວຫອມລູກພໍ່, ເຖິງລູກຈະຕົກຢູ່ໃນສະພາບໃດກໍຕາມ, ລູກກໍຄືລູກຂອງພໍ່. ລູກຮູ້ບໍ່, ຕະຫຼອດໄລຍະ 3 ປີຜ່ານມາ, ພໍ່ ແລະ ຈຳປາ ລໍຖ້າການກັບຄືນບ້ານນາຂອງເຮົາເລີຍລູກເອີຍ. ແຕ່ສະຫວັນຍັງເຂົ້າຂ້າງພໍ່, ເຮັດໃຫ້ພໍ່ລູກຂອງພວກເຮົາໄດ້ພົບກັນອີກ. ກັບບ້ານເຮົາເຖາະລູກ. ລູກຮູ້ບໍ່, ກ່ອນຈັນທິລາຈະຕາຍ, ລາວໄດ້ບອກທີ່ຢູ່ຂອງລູກໃຫ້ພໍ່ຮູ້ໃດ໋. ພໍ່ຈຶ່ງໃຫ້ກອງຄຳພາມາ. ຈັນທິລາຕາຍແລ້ວ? ແທ້ວ່າອ້າຍກອງຄຳ ລາວເປັນຫຍັງຕາຍ? ຈັນທິລາຕາຍຍ້ອນໂລກເອດສ໌. ເພາະໃຫ້ກວດເລືອດລາວຕັ້ງສາມສີ່ຄັ້ງ ຈຶ່ງສາມາດບົ່ງມະຕິໄດ້ວ່າ ລາວເປັນເອດສ໌ຕາຍ. ສ່ວນເລື່ອງຂອງນ້ອງນັ້ນ ທຸກຄົນຮູ້ແລ້ວ. ບົວຫອມ, ນ້ອງຕ້ອງເຂັ້ມແຂງ, ຢ່າທໍ້ແທ້. ພວກອ້າຍ ແລະ ທຸກໆຄົນ ຈະເປັນກຳລັງໃຈໃຫ້ນ້ອງເອງ. ບົວຫອມ, ຈົ່ງກັບບ້ານໄປກັບພໍ່ ແລະ ນ້ອງຊະ. ນ້ອງບົວຫອມ, ເອື້ອຍກັບບ້ານໄປນຳພວກນ້ອງເນາະ. ນີ້ ນ້ອງກໍຮຽນຈົບແລ້ວ. ນ້ອງຈະຫາລ້ຽງພໍ່ ແລະ ເອື້ອຍເອງ. ຂອບໃຈທຸກໆຄົນທີ່ບໍ່ລັງກຽດຂ້ອຍ ແລະ ໃຫ້ໂອກາດຂ້ອຍ. ຫາກວັນເວລາໝູນຄືນໄດ້, ຂ້ອຍຢາກກັບໄປອະດີດອີກຄັ້ງໜຶ່ງ.